Your kingdom come. ມື້ໜຶ່ງ ພະເຢຊູ ແລະ ພວກສາວົກໄປພະວິຫານ. ພະເຢຊູອາໄສຢູ່ໃນພະວິຫານ, ເບິ່ງຜູ້ຄົນຖວາຍຊັບທ່າມກາງຝູງຊົນ. ມີເສດຖີຄົນໜຶ່ງອອກມາໂອ້ອວດ. ໂອ້ຍ ໜັກຫຼາຍ. ເສດຖີເປີດຖົງເງິນ ແລະ ຫຍິບເງິນຈຳນວນຫຼາຍອອກມາ ເພື່ອໃຫ້ຜູ້ຄົນໄດ້ເຫັນ ແລະ ນຳເງິນບາງສ່ວນໃສ່ກ່ອງຖວາຍ. ຜູ້ຄົນພາກັນຊຸບຊິບນິນທາເມື່ອເຫັນເສດຖີຖວາຍຊັບຈຳນວນຫຼາຍ. ເບິ່ງແມ້ ເຫັນຄົນນັ້ນບໍ່? ມີເງິນຫຼາຍແທ້. ເຂົາຖວາຍເງິນຫຼາຍແບບນັ້ນ ສະແດງວ່າເຂົາມີຄວາມເຊື່ອດີຫຼາຍແທ້ໆ. ແມ່ນໆ ເຂົາຖວາຍເງິນຫຼາຍ, ພະເຈົ້າຈະອວຍພອນຫຼາຍໃຫ້ແກ່ເຂົາ. ຫຼັງຈາກທີ່ເສດຖີຍ່າງຜ່ານໄປ, ຍິງຍາກຈົນຄົນໜຶ່ງແຕ່ງຕົວມອມແມມກໍຍ່າງເຂົ້າມາທີ່ກ່ອງຖວາຍຊັບ. ມີຄົນຫຼວງຫຼາຍຢູ່ອ້ອມ, ແຕ່ບໍ່ມີໃຜສົນໃຈກັບຜູ້ຍິງຄົນນັ້ນ. ນີ້ເປັນເງິນທັງໝົດທີ່ຂ້ອຍມີຢູ່, ແຕ່ຂ້ອຍກໍຮູ້ສຶກຂອບຄຸນພະເຈົ້າ ແລະ ເຕັມໃຈທີ່ຈະຖວາຍເງິນທີ່ມີແດ່ພະເຈົ້າ. ຍິງສາວກຽມຫຼຽນສອງຫຼຽນຢ່າງເຕັມໃຈໄວ້ໃນກ່ອງຖວາຍ. ຫຼຽນທີ່ຜູ້ຍິງຄົນນັ້ນຖວາຍເປັນເງິນທີ່ໜ້ອຍຫຼາຍ, ທີ່ມີລາຄາຄິດເປັນເງິນກີບປະມານ 3000 ກີບເທົ່ານັ້ນ. ເມື່ອທຸກຄົນໄດ້ຍິນສຽງຫຼຽນຕົກໃນກ່ອງຖວາຍ, ຜູ້ຄົນອ້ອມໆກໍຫົວຂວັນເຍາະເຍີ້ຍຜູ້ຍິງຄົນນັ້ນ ແລະ ເວົ້າວ່າ, ນີ້ເປັນເງິນຖວາຍທີ່ຈະຖວາຍແດ່ພະເຈົ້າ, ເປັນຫຍັງຖວາຍໜ້ອຍກີດ? ຄົນນີ້ເປັນຄົນທີ່ມີຄວາມເຊື່ອໜ້ອຍແທ້ໆ. ເທື່ອໜ້າຂ້ອຍຈະຫາເງິນຫຼາຍ ແລະ ຖວາຍເງິນຫຼາຍຄືເສດຖີ. ມີຄົນໜຶ່ງເຝົ້າເບິ່ງທັງໝົດນີ້ຢ່າງງຽບໆ, ນັ້ນຄືພະເຢຊູ. ພະເຢຊູຊົງເອີ້ນເຫຼົ່າສາວົກຂອງພະອົງມາແລ້ວເວົ້າວ່າ, ຍິງຄົນນັ້ນໄດ້ຖວາຍເງິນຫຼາຍກວ່າເສດຖີທີ່ຖວາຍຕອນແລກ. ພະເຢຊູ, ພະອົງໝາຍຄວາມວ່າແນວໃດ? ເສດຖີຖວາຍເງິນຈຳນວນຫຼາຍແດ່ພະເຈົ້າ, ສ່ວນຍິງຄົນນັ້ນໃຫ້ເງິນພຽງສອງຫຼຽນເທົ່ານັ້ນ. ເສດຖີນັ້ນໄດ້ຖວາຍສ່ວນໜຶ່ງຈາກເງິນຫຼວງຫຼາຍທີ່ເຂົາມີຢູ່, ແຕ່ຍິງຄົນນັ້ນໄດ້ຖວາຍທັງໝົດທີ່ນາງມີຢູ່. ພະເຈົ້າບໍ່ໄດ້ຊົງເບິ່ງທີ່ລັກສະນະພາຍນອກຂອງເຂົາ ແລະ ບໍ່ໄດ້ຊົງເບິ່ງວ່າເຮົາຖວາຍເທົ່າໃດ, ແຕ່ພະອົງຊົງເບິ່ງວ່າເຮົາຮັກພະອົງຫຼາຍພຽງໃດ ແລະ ເຮົາຖວາຍດ້ວຍຄວາມເຕັມໃຈຫຼາຍປານໃດ.